ສະບາຍດີເດີ ສະບາຍດີ FC ທັງຫຼາຍ ຂອບ FC ທຸກບ່ອນທຸກທີ່ເນາະ. ອັນນີ້ຊິມານັບເບິ່ງເງິນຕິບໄປມື້ວານນີ້ເນາະ ໄປງານອວຍພອນປີໃໝ່ອ້າຍເພິ່ນຢູ່ທາງເມືອງວຽງທອງ ແຂວງບໍລິຄຳໄຊ ບ້ານນ້ຳຢາງ ເມືອງວຽງທອງ ແຂວງບໍລິຄຳໄຊ ທຸກຄົນ. ກໍຊິໄດ້ມາສ່ຳໃດເງິນຕິບ ບໍ່ທັນໄດ້ນັບຊ້ຳ ມີແຕ່ເພິ່ນໃຫ້ມາແລ້ວກໍໃສ່ເລີຍ. ລອງນັບເບິ່ງໄດ້ເທົ່າໃດ. ເມົາໜ້ອຍໜຶ່ງ ມາແລ້ວກໍລົງເລີຍເນາະທຸກຄົນເນາະ ມາແລ້ວກໍນອນເລີຍ. ນັບເບິ່ງເດີ ໄດ້ເທົ່າໃດ. ໜຶ່ງ ສອງ ສີ່ ຫົກ ແປດ 10 ຂະຫຍັບລົງໄໝ 10 11 ສອງ ສາມ 14 14 ປາຍ ແລ້ວມາໃສ່ນ້ຳມັນ 100,000 ເປັນ 15 ໃສ່ນ້ຳມັນຕອນມານະ 15 ແລ້ວມາຊື້ເຂົ້າປຽກ 40 ພັນ ຊື້ເຄື່ອງມາລິມລອຍ ລວມເປັນລ້ານ 6 ລ້ານ 6 ປາຍ ລ້ານ 7 ນີ້ແຫຼະເນາະ ລ້ານ 7 ທຸກຄົນ ສະເພາະເງິນສົດ. ແລ້ວນີ້ຍັງສຳຄັນຢູ່ນີ້ ຂ້ອຍແຫຼະລືມເບິ່ງ ມີອ້າຍໜຶ່ງ ຂ້ອຍກໍຂໍໂທດຫຼາຍໆເດີອ້າຍເດີ ທີ່ວ່າບໍ່ໄດ້ຖາມຊື່ ບໍ່ໄດ້ຖາມສຽງອ້າຍເພິ່ນ ເພິ່ນເປັນນັກທຸລະກິດຢູ່ທາງເມືອງເຟືອງພຸ້ນແຫຼະ ເພິ່ນເຫັນແລ້ວເພິ່ນເອີ້ນໄປຫາ ແລ້ວເພິ່ນວ່າ ບອກຕອນຂ້ອຍຂຶ້ນໄປຮ້ອງເພງແລ້ວ ເພິ່ນບໍ່ທັນໄດ້ໄປແຈກຕິບ ເພິ່ນວ່າເພິ່ນຊິມາໂອນໃຫ້ສ່ວນຕົວ ແລ້ວເພິ່ນກໍເອີ້ນຂ້ອຍໄປນັ່ງນຳເພິ່ນໜ້ອຍໜຶ່ງ ໄປກິນເບຍນຳເພິ່ນຈອກໜຶ່ງນີ້ແຫຼະ ແລ້ວເພິ່ນກໍໃຫ້ຕິບມາ. ຂອບໃຈຫຼາຍໆເດີ ທີ່ຮັກທີ່ແພງເນາະ ຂອບໃຈທີ່ຮັກທີ່ແພງຫຼາຍເດ້ ເພິ່ນໃຫ້ມາຕິບຢູ່ນີ້ນີ້ ເພິ່ນໃຫ້ມາພິເສດ ຂ້ອຍກໍບໍ່ຮູ້ຊື່ລາວອີກ ຢູ່ນີ້ກໍໄດ້ ເພາະວ່າເປັນຈັ່ງໃດກໍບໍ່ຮູ້ຊື່ເນາະ ເພາະວ່າເພິ່ນ ບັນຊີເພິ່ນ ເພິ່ນບໍ່ໄດ້ໃສ່ເປັນ ເພິ່ນໃສ່ເປັນບັນຊີບໍລິສັດເພິ່ນຫັ້ນນະ ເພິ່ນເຮັດບໍລິສັດນີ້ເນາະ ນີ້ ຕົວນີ້ ບັນຊີທະນາຄານການຄ້າຕ່າງປະເທດລາວນີ້ ລາວໂອນມາໃຫ້ລ້ານໜຶ່ງທຸກຄົນເນາະ ລ້ານກັບ 8 ກີບ ເພາະວ່ານັກທຸລະກິດເພິ່ນຈະມັກໂອນແບບນີ້ເນາະ ຈະໃສ່ 8 ຫຼື 9 ຢູ່ທ້າຍຫັ້ນນະ ເພິ່ນໃຫ້ລ້ານກັບ 8 ກີບ. ຂອບໃຈຫຼາຍໆເດີອ້າຍເດີ ຂ້ອຍກໍບໍ່ຈື່ຊື່ສຽງລຽງນາມເພິ່ນເນາະ ຄັນເປັນຈັ່ງໃດອ້າຍໄດ້ເຫັນຄລິບນີ້ກໍຄອມເມັນມາແດ່ ເພາະຊິໄດ້ຕິດຕໍ່ຫຼັງບ້ານອີກໜ້ອຍເນາະ. ຂອບໃຈຫຼາຍ ມີງານ ມີການມີງານແຖວໃກ້ແຖວໄກ ຕ່າງເມືອງຕ່າງແຂວງ ກໍສາມາດຮັບໄດ້ເດີທຸກຄົນເດີເນາະ ອາດຈະໄປຮ້ອງເພງເອັນເຕີເທນໃຫ້ເນາະ ຮັບແຕ່ລະງານກໍຄືເວົ້າແຫຼະ ຮັບແຕ່ລະງານກໍໄປ ກໍໃຫ້ແຂກເພິ່ນມ່ວນຈັກໜ່ອຍ ແຂກເພິ່ນມ່ວນຈັກໜ່ອຍແລ້ວເພິ່ນກໍຄ່ອຍຂຶ້ນໄປຮ້ອງເນາະ ເພງໜຶ່ງ ສອງເພງ ສາມເພງ ສີ່ເພງ ກໍແລ້ວແຕ່ ກໍວ່າກັນໄປເນາະ ແຕ່ກໍຮັບທຸກງານທຸກຄົນເລີຍ ຈະວ່າຈະເປັນງານອີ່ຫຍັງທີ່ເອີ້ນໃສ່ເອີ້ນຫາກໍຮັບເບິດ ແຖວເມືອງແຖວໃກ້ກໍໄປ ແຖວໄກກໍໄປ ບັດແລ້ວແຕ່ທີ່ FC ເອີ້ນໃສ່ເອີ້ນຫາເນາະ ຢູ່ໃສກໍໄປຫັ້ນແຫຼະ. ເອົາເປັນວ່າມີຫຍັງກໍເອີ້ນໃສ່ເອີ້ນຫາໄດ້ເດີ FC ເດີ. ຂອບໃຈຫຼາຍເງິນທິບເນາະ ເງິນນີ້ຂ້ອຍກໍຊິເອົາມາໃຊ້ໃຫ້ມັນເປັນປະໂຫຍດ ດຽວຂ້ອຍບໍ່ໃຊ້ຟຸມເຟືອຍແນ່ນອນເນາະ ຂ້ອຍກໍເອົາມາໄວ້ລ້ຽງຄອບລ້ຽງຄົວ ແລ້ວກໍເສີມເຮືອນຊານບ້ານຊ່ອງ ຕົວໃດທີ່ວ່າຍັງບໍ່ແລ້ວ ບໍ່ທັນມີ ເຮົາກໍເອົາມາໃຊ້ຕົວນັ້ນແຫຼະທຸກຄົນນະເນາະ. ຂອບໃຈຫຼາຍທີ່ໃຫ້ມານະ ຜູ້ລະ 5 ລະ 10 ຜູ້ລະແສນ 2 ແສນ 3 ແສນ ນີ້ກໍຄືອ້າຍເພິ່ນໃຫ້ມາກໍລ້ານໜຶ່ງ ກໍຂອບໃຈຫຼາຍໆອ້າຍເດີ ຮັກແພງກັນເດີອ້າຍເດີເນາະ ຂອບໃຈຫຼາຍໆ.